ຈາກພາກໃຕ້ຂຶ້ນມາສູ່ພາກກາງ ລາມໄປເຖິງພາກເໜືອ. ລ່າສຸດມື້ນີ້ທາງເມືອງຊຳໃຕ້ເນາະ ບ້ານນາມາດ ນ້ຳຈັກມາຈາກໃສ ນ້ຳຫ້ວຍນ້ອຍໆ ແຕ່ວ່ານ້ຳຫຼັ່ງໄຫຼຂຶ້ນເຕັມຝັ່ງ ຖ້ວມໄຮ່ນາຕາກ້າ ຊາວບ້ານໄດ້ແຕ່ຢືນເບິ່ງ ພັບຕາພິບໆ ນ້ຳຕາໄຫຼຍ້ອຍປົກໆ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກແລ້ວ. ເປັນເລື່ອງລາວ ເປັນຂ່າວສານທີ່ບໍ່ຢາກໃຫ້ເກີດຂຶ້ນ ແລະກໍບໍ່ຢາກໃຫ້ອ່ານ ບໍ່ຢາກທຳຂ່າວດ້ວຍຊ້ຳໄປ ເພາະອີ່ຕົນປະຊາຊົນ ທ່ານຜູ້ຊົມເອີຍ. ໂອ້ຍ ກຳລັງດຳນາແລ້ວ ຫາກະໄດ້ເດືອນສອງເດືອນ ຝົນຕົກພາຍຸເຂົ້າ. ທີ່ຜ່ານມາຫ້ວຍຫອງຄອງບຶງເສັ້ນນີ້ນະ ບໍ່ເຄີຍນ້ຳຖ້ວມນາຈັກເທື່ອ. ມາໃນປີນີ້ຈັກນ້ຳມັນມາຈາກໃສ ເປັນຫ້ວຍສາຍນ້ອຍໆ ສາຍເລັກໆເນາະ ສາຍນ້ອຍໆ ແຕ່ວ່ານ້ຳນະຂຶ້ນມາລົ້ນຝັ່ງ ລົ້ນຖ້ວມເຂົ້າທົ່ງນາ ເຂົ້າກຳລັງຂຽວຊະອຸ່ມ ເຂົ້າກຳລັງຕັ້ງເຂົ້າ ທ່ານຜູ້ຊົມ. ຄວາມສູງຂອງເຂົ້າກະຫາກະຊິຢ່າງຮາກ. ພໍ່ແມ່ປະຊາຊົນກະເຮັດຫຍັງບໍ່ໄດ້ ມາຢືນຢູ່ແຄມນາ ຢືນຮ້ອງໄຫ້ ຢືນຮ້ອງໄຫ້ ເບິ່ງນ້ຳໄຫຼເຂົ້າຖ້ວມທົ່ງນາຕົນເອງ. ໂອ້ ຫົດຫູ່ໃຈອີ່ຫຼີ. ປີນີ້ບໍ່ຮູ້ຈັກຊິເຮັດແນວໃດເລີຍ ຈັກໃຜກະຊິຊ່ວຍໃຜໄດ້. ທົ່ງນາຜູ້ໃດກະເຈີນ້ຳຖ້ວມ ເຮືອນຊານບ້ານຊ່ອງຜູ້ໃດກະເຈີນ້ຳຖ້ວມ. ພາກກາງກະບໍ່ຮູ້ຈັກຊິໄປຊ່ວຍພາກເໜືອ ພາກເໜືອກະບໍ່ຮູ້ຈັກຊິມາຊ່ວຍພາກກາງ ໂດນກັນໝົດທຸກພື້ນທີ່ ທ່ານຜູ້ຊົມ. ລາຍລະອຽດໃຫ້ໄປເບິ່ງຄລິບນີ້ສາກ່ອນ ຈາກພໍ່ແມ່ປະຊາຊົນຢູ່ເຂດຊຳໃຕ້ ແຂວງຫົວພັນ ຖ່າຍທອດມາໃຫ້ພວກເຮົາໄດ້ເຫັນ. ໄປຊົມໂລດວ່າມັນໜ້າຢ້ານກົວຂະໜາດໃດ. ປ້າ ພີ່ນ້ອງ ໃນທີ່ສຸດກໍເຂົ້າຈົນໄດ້ເນາະ. ນີ້ ບໍ່ຄິດເລີຍວ່າຊິມາຫຼາຍປານນີ້ເນາະ. ຄິດວ່າຊິບໍ່ເຂົ້າ ແຕ່ສຸດທ້າຍກໍບໍ່ຄ່ອຍ. ນີ້ ຂໍໃຫ້ຝົນເຊົາຕົກສ່ຳນີ້ເດີ ເຂົ້າສ່ຳນີ້ນີ້ຍັງຟື້ນໄດ້ເນາະ. ແຕ່ຝົນກໍກຳລັງຊິເຊົາໆແລ້ວ ແຕ່ວ່າກໍຍັງລົງຢູ່. ນີ້ ໂທ້ ບໍ່ຄິດເລີຍວ່າມັນຊິຂຶ້ນຮອດປານນີ້ເນາະ ແຕ່ສຸດທ້າຍກໍຂຶ້ນຮອດ. ນີ້ ເບື້ອງທາງນີ້ກໍກຳລັງຊອກ ກຳລັງເຈື່ອນເນາະ. ນີ້ ບໍ່ຄິດເລີຍວ່າຊິຖ້ວມນະ ແຕ່ກີ້ນີ້ເນາະ ແຕ່ສຸດທ້າຍກໍຂຶ້ນຕື່ມເນາະ ແຕ່ວ່າຝົນກໍຍັງບໍ່ເຊົາຕົກ. ຂໍໃຫ້ເຊົາຕົກເດີເນາະ. ນີ້ ຄືທາງນີ້ກໍກຳລັງມາຕິກໆ ເບື້ອງໜ້າທາງນັ້ນກໍເລີເປັນບ່ອນເປັນບ່ອນ ເປັນຈຸດເປັນຈຸດເດ້. ນີ້ ແມ່ ໂທ້ ຂໍໃຫ້ເຊົາຕົກເດີເນາະ. ແມ່ ຊ່ອງເລັກກະ ນີ້ ຄັນວ່າເຊີຊ່ອງເລັກແຕ່ອຸ່ນຂຶ້ນມານີ້ ຊ່ອງຫີນນະເນາະ ຂຶ້ນມາຮອດນີ້ນີ້ ບາງທີ ແຕ່ກະຄັນວ່າຝົນຍັງບໍ່ເຊົາຕົກນີ້ກະ ໂອ້ ຊ່ອງຫີນກະສູງລະດັບນັ້ນນີ້ເນາະ. ຕອນນີ້ກະຍັງຢູ່ປະມານ 20 ນະ 20 ຊັງຊື່ໆເນາະ. ແຕ່ຄັນວ່າມັນບໍ່ໂລະເຂົ້ານີ້ນີ້ ມັນກໍມັນຈະຂຶ້ນຕື່ມແລ້ວນະ ລະດັບນ້ຳນີ້. ກໍຊິຫຼາຍເຂົ້າເດ້ເນາະ ເບິ່ງແມ່ ເຂົ້າກຳລັງງາມໆ ອະສູ ແມ່ ເຈົ້າເອີຍ ເບິ່ງແມ່ ເຂົ້າງາມໆ ອະ. ແຕ່ຫ້ວຍນ້ຳທາງນັ້ນກໍສົມຄວນເດີ ແຕ່ຍັງບໍ່ໄດ້ໄປເບິ່ງລຽບນ້ຳແກ້ມນີ້ເນາະ. ແຕ່ວ່າຂ້າພະເຈົ້າປີນີ້ກໍຍັງບໍ່ທັນໄດ້ບຸກເບີກເນາະ ນາຂ້າພະເຈົ້າປີນີ້ນະ ວ່າຊິປີ ຖ້າເບິ່ງເຂົາບຸກເບີກປີນີ້ກ່ອນເນາະ. ຄັນວ່ານ້ຳບໍ່ນອງ ຝົນບໍ່ຕົກ ນ້ຳບໍ່ນອງເຮັງຄືປີກາຍນີ້ ປີຊິມານີ້ຈັ່ງຊິບຸກເບີກເນາະ. ແຕ່ກະປີນີ້ກະຍັງບໍ່ທັນໄດ້ບຸກເບີກ ປີໜ້າຈັ່ງຊິບຸກເບີກນີ້. ອັນຈຸນີ້ເຂົາກະປີກາຍກະຖ້ວມເປັນລອນກາງລອນຊາຍໄດ໋ນີ້ ແຕ່ເຂົາບຸກເບີກກະເຂົ້າງາມໆຊະເນາະ ແຕ່ບັດມາເຮັດອີກແລ້ວຫັ້ນນະ. ໂອ້ ເປັນຕາອີ່ຕົນ ອີ່ຕົນເຂົ້າ ຕົນພີ່ນ້ອງເດ້ເນາະ. ຂໍໃຫ້ເຊົາຕົກຊະເດີ ສ່ຳນີ້ຍັງເອົາຄືນໄດ້ນະເນາະ. ແມ່ ປ້າ ເບິ່ງ ແຕ່ວ່າຝົນນີ້ກໍຍັງຢູ່ທັດໆຢູ່ ນ້ຳກໍຍັງມາຕິກໆ. ບໍ່ຄິດເລີຍວ່າມັນຊິເຂົ້ານີ້ເນາະ ແຕ່ກີ້ນີ້ຄິດວ່າຊິເຊົາແລ້ວ ແຕ່ກໍສຸດທ້າຍກໍບໍ່ຄ່ອຍ ນີ້ ເຂົ້າຈົນໄດ້. ໂທ້ ເບິ່ງຫ້ວຍນ້ຳທາງນັ້ນກໍມາຕິກໆ ຍັງບໍ່ທັນໄດ້ໄປອັບເດດເບິ່ງອັນລຽບອັນຫ້ວຍນ້ຳແກ້ມພຸ້ນເນາະ. ນີ້ ຫ້ວຍນ້ຳແກ້ມທາງນັ້ນນະ ກະເຂົາຂຶ້ນມາຕິກໆແລ້ວນີ້. ປ້ຳເຫັງທາງນັ້ນກະຍັງບໍ່ທັນໄດ້ໄປອັບເດດເບິ່ງທາງນັ້ນເນາະ. ເພິ່ນນຶກວ່າຊິໄປອັບເດດເບິ່ງທາງນ້ຳແກ້ມພຸ້ນເນາະ. ອັນນີ້ຢູ່ບ້ານນາມາດ ເມືອງຊຳເຕີ ແຂວງຫົວພັນເດີນີ້ເດີ. ຫຼາຍຄົນກໍຖາມຢູ່ວ່າຢູ່ໃສ ຢູ່ໃສເນາະ. ອັນນີ້ແມ່ນຢູ່ບ້ານນາມາດ ເມືອງຊຳເຕີ ແຂວງຫົວພັນ. ອັນນີ້ແມ່ນເປັນຫ້ວຍຍາວເນາະ, ຫ້ວຍຍາວເປັນຫ້ວຍໜຶ່ງທີ່ວ່ານ້ອຍທີ່ສຸດເນາະ ແຕ່ກີ້ເນາະ. ແຕ່ວ່າເທື່ອນີ້ນີ້ເບິ່ງນ້ຳມານີ້ເນາະ ບ້ານມັນມານີ້ ຕົ້ນເຂົ້າຂະໜາດ. ອັນລະຫວ່າງເດືອນແລ້ວນີ້ ມັນຍັງໄດ້ຍາດນ້ຳນາຢູ່ໃດ ຫ້ວຍນ້ຳໂຕນີ້ເນາະ. ເພາະວ່າຢູ່ຫ້ວຍນ້ຳໂຕນີ້ນີ້ມີຫຼາຍອັນ ມີຫຼາຍນາເນາະ. ເບິ່ງແມ ນາມັນເຂົ້າລຽບຫ້ວຍອັນນີ້ເນາະ. ແມ ເຂົ້າລຽບຫ້ວຍນີ້ ອັນເດືອນແລ້ວນີ້ມັນຍັງຍາດນ້ຳນາຢູ່ ແຕ່ມາເດືອນນີ້ນີ້ ໂອ້ ນ້ຳຂຶ້ນປານນີ້ນີ້ ຫາກໍສອງມື້ເດ້. ຄືມື້ວານນີ້ ມື້ວານນີ້ມັນ ນ້ຳນີ້ຍັງແຫ້ງຍັງເຊີຢູ່ໃດນີ້. ໂທ້ ສົມຄວນ ສົມຄວນ. ແຕ່ຝົນກໍຍັງບໍ່ເຊົາຕົກ ເຊົາຕົກຊະເດີ. ເບິ່ງແມ ເບິ່ງທາງນັ້ນ ເບິ່ງ ຍັງແລຄຶ້ມໆຢູ່ທາງນັ້ນນີ້. ໂທ້ ໂອ້ຍ ເນາະ ເຊົາຕົກຊະເດີ. ນີ້ ກຳລັງຂຶ້ນຕິກໆ ເນາະ ເຊົາຕົກຊະເດີ. ແມ່ນເບິ່ງນ້ຳມານີ້ ໂອ້ ມາບັດເລີປານນັ້ນ ມາປັບໆໆເລີຍ. ເບິ່ງແມ ແມ ມາບັດເລີນະ ປາບໆ ເບິ່ງ ໂອ້ ເບິ່ງແຕ່ໄມ້ມາຫັ້ນນະ ໄມ້ມາມັນ ໂອ້ ສົມຄວນເລີຍ. ປາບ ປາບນີ້ ອີ່ຕົ້ນເດ້ ອີ່ຕົ້ນເຂົ້າເດ້ເນາະ ເຂົ້າ. ເຫັນບໍ່ທຸກຄົນ? ຖ້າປີນີ້ມັນຖ້ວມ ຢ່າຫວັງໂລດວ່າປີຕໍ່ໆໄປມັນຈະບໍ່ຖ້ວມ. ຖ້ວມທຸກປີບາດນີ້. ມັນເລີ່ມຖ້ວມປີໜຶ່ງແລ້ວ ມັນຈະມີປີທີສອງ ປີທີສາມ ມັນຈະຕິດຕໍ່ກັນທຸກໆປີໄປ. ເພາະວ່າມັນເກີດອີ່ຫຍັງຂຶ້ນ ພວກເຈົ້າລອງພາກັນວິເຄາະເບິ່ງ. ມັນໜ້າຈະເປັນນຳດິນຟ້າອາກາດ ຝົນຕົກຫຼາຍກວ່າທຸກປີບໍ່ ຫຼືວ່າດິນເຮົາບໍ່ດີ ຫຼືວ່າປ່າໄມ້ເຮົາ ລົດນ້ອຍຖອຍລົງ, ບໍ່ມີບ່ອນທີ່ຈະດູດກັກເກັບນ້ຳເອົາໄວ້, ບໍ່ມີບ່ອນທີ່ຈະຊ່ວຍອຸ້ມນ້ຳ. ມັນກະປຽບສະເໝືອນທີ່ວ່າ ແມ່ນ້ຳບໍ່ມີເຂື່ອນ, ຝົນຕົກມາຍາມໃດກໍໄຫຼລົງມາພວະໆ ທ່ານຜູ້ຊົມເອີຍ. ແນວນີ້ນີ້ນະ ໂອກາດທີ່ປີໜ້າປີໃນມັນຈະເປັນຄືເກົ່ານີ້ມັນກະສູງ. ແລ້ວຖາມວ່າປະຊາຊົນຊິເຮັດແນວໃດ? ຊິທຳມາຫາກິນແນວໃດ? ລົງທຶນລົງແຮງເຮັດໄຮ່ໄຖນາມາໄດ້ເດືອນສອງເດືອນກໍນ້ຳຖ້ວມ. ນ້ຳຖ້ວມແບບນີ້ນີ້ ຄັນຖ້ວມຫຼາຍມື້ຫຼາຍວັນນີ້ ເຂົ້າດັບໝົດໃດ. ແຕ່ວ່າ ຄັນມັນມາຖ້ວມແຕ່ສະເພາະຝົນຕົກແລ້ວມັນມາແລ້ວມັນກໍໄປ. ຄັນກໍລະນີວ່າມັນບໍ່ພັດເອົາຂີ້ດິນຂີ້ຊາຍ ມັນບໍ່ພັດເອົາໄມ້ໄປຖົມໃສ່ທົ່ງນາແທ້ ກໍຊິຟື້ນຟູໄດ້ຢູ່. ແຕ່ຖ້າມັນເອົາຫີນແຮ່ເຂົ້າໄປ ຢ່າຫວັງປີໜ້າວ່າຊິມີນາໃຫ້ເຮັດ. ຄັນເປັນສະພາບບັນຍາກາດແນວນີ້ ທ່ານຜູ້ຊົມ ຂໍສະແດງຄວາມເປັນຫ່ວງເປັນໃຍນຳພີ່ນ້ອງບ້ານນາມາດ ເມືອງຊຳໃຕ້ ແຂວງຫົວພັນ. ກະຫວັງວ່າມັນຈະຖ້ວມຊ່ຳນີ້ກໍແລ້ວກັນ. ຫວັງວ່ານ້ຳມັນຈະເຫືອດຈະແຫ້ງລົງໄວໆ. ແຕ່ວ່າກໍຄືບໍ່ໄວດອກ, ພາຍຸລູກໃໝ່ກຳລັງເຂົ້າຊາຍຝັ່ງຫວຽດນາມມາແລ້ວ. ມັນຍັງບໍ່ທັນຮອດເຮົາດີ. ທ່ານຜູ້ຊົມ FC ແຟນຄລັບ ກໍຂໍໃຫ້ທຸກຄົນຮັກສາເນື້ອຮັກສາຕົວໄວ້ໃຫ້ດີກໍແລ້ວກັນເດີ. ຂໍເປັນກຳລັງໃຈໃຫ້ພີ່ນ້ອງຊາວ ແມ່ນຫຍັງນີ້ ຫາດມາດ ຫຼືວ່ານາມາດນີ້ແຫຼະ ເມືອງຊຳໃຕ້ ແຂວງຫົວພັນ. ຂໍຄົນລະໜຶ່ງໄລ້ໜຶ່ງແຊເທົ່ານັ້ນ. ສຳລັບຄລິບນີ້ ຂໍກ່າວຄຳວ່າ ສະບາຍດີ.